ຮັລໂຫຼ ສະບາຍດີພີ່ນ້ອງ. ມື້ນີ້ໝາກຂໍ້ ກຳລັງຢາກແກະ ຫາກະແລ້ວໝາກຂໍ້ ແຈ່ວປຸງໄວ້ແລ້ວ ແກະໝາກຂໍ້ໃສ່ ກະຊິຄົນ ຄຶດຢາກສົ້ມ ແກະເອົາແຕ່ພໍກິນ ກິນຄົນດຽວ. ໝາກດິບກະຍັງຫຼາຍເດີ ໃຜຢູ່ໃກ້ ຢາກແລ້ວມາເອົາເດີ ບໍ່ຫວງ ບໍ່ຫວງ ເຜື່ອແຜ່ແບ່ງປັນກິນກັນໄດ້. ເບິ່ງແຈ່ວເດີ ປຸງເອງແຊບໆ ນີ້ຊົ່ວ ຄິດວ່າຄັນຊອຍຜັກຫອມໃສ່ກະຄືຊິແຊບ ຫາກຄືຊິບໍ່ຊອຍແຫຼະ ແກະແລ້ວ ແລ້ວກະບໍ່ໄດ້ໄປເກັບຜັກຢູ່ສວນ ຄິດຢາກກະຊິໄດ້ກິນເລີຍ. ຄົນໃຫ້ເຂົ້າກັນກ່ອນ. ໂອ້ຍ ອຳລຳເລີຍພີ່ນ້ອງ ໃຜແດ່ຊິມາກິນນຳນໍ? ແຊບ. ອື່ນໃນກະໄດ້ຢູ່ບໍ? ເບິ່ງຕອນປາແດກ ຕອນປາແດກປາຊິວ ຫາແພ້ເຂົ້າບັດນີ້ ເລຍເອົາ ເລຍໄດ້ ແຊບ. ປຸງແຈ່ວແຊບໆ ປຸງພໍດີເລີຍ. ມາເດີ ກິນນຳກັນເດີ. ຢາກກິນອ່າງຫຼາຍຄົນ ເຜື່ອບາງຄົນແບບຍາມບ່າຍໆ ບາງຄົນຢາກກິນສົ້ມເນາະ. ຈວດໆ ໝາກຂໍ້ບ້ານນາຂອງເຮົາ. ແຊບອະ. ໃນໝາກຂໍ້ກະໄດ້ໃຫຍ່ໂພດ ໜ້າຈະຫຍ້ຳກິນໃນໄດ້ເນາະ. ຄັນຫຍ້ຳກິນໃນໄດ້ ຫຍ້ຳທັງໃນ. ກິນເຜື່ອເດີ. ບັງແດ່ຈັກໜ່ອຍ ຢ້ານມັນເຫ່ຍ ຢ້ານໝາກຂໍ້ເຫ່ຍອອກແຕ່ປາກ. ບໍ່ແມ່ນອັນອັດບັງໄວ້ຍ້ອນອາຍເດ້ ບໍ່ອາຍຢູ່ແລ້ວ ແຕ່ວ່າຢ້ານໝາກຂໍ້ເຫ່ຍ ກະເລີຍງາມ. ບໍ່ໃຫ້ເວົ້າເລີຍ ກິນແລ້ວມືນຕາໃຫຍ່ໄດ້. ນວນໝາກຂໍ້ຫຼາຍ ໃນກະໃຫຍ່ຢູ່ ກຳລັງສຸກ ໝາກຂໍ້ກຳລັງສຸກ ນວນຫຼາຍໆ ກິນງ່າຍ ບ້ວນງ່າຍ. ມາກິນນຳກັນເດີ ໃຜຢູ່ໃກ້ມາ ດຽວປຸງແຈ່ວໃຫ້ ມາແກະໝາກຂໍ້ເອງເທົ່ານັ້ນລະ ແກະແຕ່ພໍກິນເດ້. ແຊບ. ມາ ມາ ມາ. ໂອ້ຍ ຫາກິນຍາກໆ ເລີຍເດ້ດຽວນີ້ນະ. ແຈ່ວກະນົວໆ ແຊບ. ມາເດີ ມາເດີ. ໂອ້ຍ ມີສາຍເຂົ້າ ມີຄົນໂທມາ. ຄືຊິອັດໄດ້ສ່ຳນີ້ແຫຼະພີ່ນ້ອງ ສາຍເຂົ້າ. ເທົ່ານີ້ກ່ອນເດີ ບາຍບາຍ.